should ເນາະ. ຄຳວ່າ should ນີ້ແປວ່າຄວນນະ. ມາເບິ່ງນຳກັນວ່າຄວນນີ້ເຂົາໃຊ້ຈັ່ງໃດເນາະ. Should ນີ້ກໍເປັນມາຈາກ modal verb ເດີ. Modal verb ໝາຍຄວາມວ່າເຮົາຈະເຮັດໜ້າທີ່ຊ່ວຍຂອງມັນເນາະ, ໜ້າທີ່ຊ່ວຍຂອງ verb ເນາະ. ສະນັ້ນ modal verb ໂອເຄ. Should ແປວ່າຄວນ. ຕົວຢ່າງປະໂຫຍກເນາະ, I should eat healthy food. I should eat healthy food ແປວ່າຂ້ອຍຄວນຈະກິນ ຫຼືວ່າຂ້ອຍຄວນກິນອາຫານທີ່ດີຕໍ່ສຸຂະພາບເນາະ, healthy food. ແລະ ບາດນີ້ we should exercise every day. We should exercise every day ແປວ່າພວກເຮົານີ້ຄວນທີ່ຈະອອກກຳລັງກາຍທຸກມື້ນະ, ຄວນທີ່ຈະອອກກຳລັງກາຍທຸກມື້. ໂອເຄ. My friend shouldn't do that. My friend shouldn't do that. ອັນນີ້ເວລາປະໂຫຍກປະຕິເສດເດີ, ເວລາປະຕິເສດຈະຕື່ມແນວນີ້ເນາະ. ອັນນີ້ໝາຍຄວາມວ່າຕົວຫຍໍ້ຂອງມັນແມ່ນ shouldn't, ຕົວເຕັມຈະເປັນ should not ນີ້ແຫຼະເນາະ, should not, should not. My friend shouldn't do that ຫຼືວ່າ my friend should not do that ໝາຍຄວາມວ່າໝູ່ຂອງຂ້ອຍນີ້ບໍ່ຄວນຈະເຮັດແບບນັ້ນນະ, ຫັ້ນນະ, shouldn't do that ຫຼືວ່າ should not do that. ໂອເຄ ຕໍ່ໄປ she shouldn't stop learning. She shouldn't stop learning ແປວ່າລາວຜູ້ຍິງນີ້ນະ ບໍ່ຄວນທີ່ຈະເຊົາ ຫຼືວ່າຢຸດຮຽນເນາະ, ຢຸດການຮຽນຂອງລາວ. ບາດນີ້ they shouldn't argue each other. They shouldn't argue each other ແປວ່າພວກເຂົານີ້ບໍ່ຄວນຖຽງກັນນະ. ຄຳວ່າ argue ນີ້ໝາຍຄວາມວ່າໂຕ້ຖຽງກັນເນາະ, ຖຽງກັນ ຖົກຖຽງກັນ, argue, argue ໂອເຄ, argue. They shouldn't argue each other ແປວ່າພວກເຂົາບໍ່ຄວນຖຽງກັນ. ແລະ ບາດນີ້ you should tell her all about it. You should tell her about it ນະ. You should tell her about it ແປວ່າເຈົ້ານີ້ຄວນຈະບອກລາວກ່ຽວກັບມັນເລີຍ, ກ່ຽວກັບເລື່ອງນັ້ນນະ. About it ໝາຍຄວາມວ່າເລື່ອງທີ່ວ່າ ສິ່ງທີ່ເຮົາລົມກັນຢູ່ນະ. ໂອເຄ ອັນນີ້ຄືການໃຊ້ should. Should ນີ້ບໍ່ຍາກເລີຍເນາະ, ຈື່ໄວ້ວ່າ should ນີ້ຈະບົ່ງບອກ ຈະເປັນ modal verb ທີ່ໃສ່ຫຼັງ ກ່ອນ verb ນະ. ນີ້ ອັນນີ້ແມ່ນ verb ຫຼັກ, ອັນນີ້ຈະເປັນ verb ຊ່ວຍ, ມັນຊ່ວຍໃຫ້ໄດ້ verb ຫຼັກມັນສົມບູນແບບນະ, ມັນຈະຢູ່ກ່ອນ verb ຫຼັກສະເໝີນະ ທຸກຄັ້ງ ແລະກະຈະຢູ່ກັບທຸກປະທານ, ບໍ່ໄດ້ຕື່ມມີ s ກັບມັນເລີຍນະ, ບໍ່ໄດ້ຕື່ມ s. ໃສ່ກັບປະທານ he, she, it ກໍບໍ່ໄດ້ຕື່ມ s, ໃສ່ກັບປະທານອີ່ຫຍັງກໍບໍ່ໄດ້ຕື່ມ s. ຈື່ໄວ້ວ່າ should ເປັນ modal verb, modal verb ໝາຍຄວາມວ່າບໍ່ໄດ້ຕື່ມ s ເລີຍນະ. ໂອເຄ ອັນນັ້ນຄືການໃສ່. ຖ້າເປັນຄຳຖາມເນາະ, ຖ້າເປັນຄຳຖາມນີ້ຈະຕັ້ງແບບນີ້, ຂຶ້ນຕົ້ນດ້ວຍ should ເລີຍ, should ຕົວຢ່າງເນາະ, ຂ້ອຍຄວນກິນຜັກ, ຂ້ອຍຄວນກິນປາບໍ່ ຕົວຢ່າງເນາະ, should I eat fish ສົມມຸດເນາະ, should I eat fish ແປວ່າຂ້ອຍຄວນກິນປາບໍ່? Should I eat fish? ຖ້າຄຳຕອບແມ່ນເຮົາຄວນກິນເນາະ, ເຮົາກໍບອກເຈົ້າວ່າ yes, you should ສົມມຸດເນາະ. ອັນນີ້ຄຳຖາມ, ຂ້ອຍຄວນກິນປາບໍ່? ແມ່ນແຫຼະ, ເຈົ້າຄວນກິນປານະ. ໂອເຄ ອັນນີ້ຄືວິທີການໃຊ້ຂອງມັນເດີ. ເອົາ ສຳລັບຜູ້ໃດທີ່ວ່າຢາກເລີ່ມຮຽນພາສາອັງກິດໂດຍຕົວເອງ, ອາຈານແນະນຳປຶ້ມນີ້ເລີຍເນາະ. ປຶ້ມນີ້ຈະເປັນປຶ້ມຝຶກເລີ່ມຈາກ A B C D ສະຫຼະພະຍັນຊະນະເດີ, ເປັນຄຳສັບສະເໝີໄປເນາະ, ເປັນຄຳສັບທີ່ເຂົາເຈົ້າໃຊ້ຊີວິດປະຈຳວັນ ແລ້ວກໍເລີ່ມຈາກການສະຫຼະພະຍັນຊະນະ, ການປະກອບຄຳນຳເນາະ. ແລະ ທາງໃນຂອງປຶ້ມເປັນປະມານໃດ? ນີ້ຄືທາງໃນຂອງປຶ້ມເດີ. ລາຄາປຶ້ມຕົວນີ້ພຽງແຕ່ 179,000 ກີບເນາະ. ຢາກໄດ້ແລ້ວໃຫ້ມາສັ່ງຊື້ດ່ວນ, ຕົວນີ້ໃນຈຳນວນຈຳກັດເດີ. ໂອເຄ ຂອບໃຈ.